ສະບາຍດີຕອນແລງທຸກຄົນ. ຄລິບນີ້ພາເລາະອີກແລ້ວ ຂີ່ລົດຖີບນີ້ ເຮົາກໍໄດ້ອອກກຳລັງກາຍເນາະ. ໄປພຸ້ນແຫຼະມື້ນີ້ ເຂດແຄມຂອກແຄມຂອງພຸ້ນແຫຼະ. ນີ້ເຮົາມາເປີດຄລິບຢູ່ເຂດບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພວກນີ້ຈະເປັນຫ້ອງການບ້ານນາຄຳເນາະ. ຫ້ອງການປົກຄອງບ້ານນາຄຳ. ນີ້ແຫຼະທຸກຄົນ ບັນຍາກາດຍາມແລງມື້ນີ້ ພາທຸກທ່ານເລາະເບິ່ງ ແຕ່ວ່າແດດຍັງແຮງໆເດ້. ເຮົາຕ້ອງໄດ້ຄ່ອຍໆຂີ່ເລາະຫຼົບແດດໄປແຖວນີ້ແຫຼະ. ໄປທາງໃດວະ? ມີແຍກຢູ່ນີ້ ທາງນີ້ເນາະ. ໄປທາງນີ້ຊະ ເຊາະເອົາທາງເຂດບ້ານນັ້ນ ຂຸນຕາພຸ້ນ. ໂອ້ ທາງໜ້າຫັ້ນຕຶກໂຮງແຮມຄົນຈີນຫັ້ນແລ້ວຫຼາຍແລ້ວເດ້. ບໍ່ແມ່ນຈີນ ຈີນຫັ້ນແຫຼະເນາະ. ອັນນີ້ທາງໜ້າຫັ້ນເດ້ ຫຼາຍຊັ້ນຢູ່ ແລ້ວຫຼາຍແລ້ວຮະ ແລ້ວຫຼາຍເປີເຊັນລະ ບໍ່ແມ່ນແລ້ວນ້ອຍໆລະ. ໂຮງງານນ້ຳດື່ມຂອງຄົນຈີນ ໂຮງງານໂຕນີ້ນີ້ຄວບຄຸມໝົດແລ້ວແຖວນີ້ ເລາະຫຼິ້ນເນາະ. ເຂົາເຈົ້າມາໃຫ້ເຂົ້າໄປກ່ອນ. ໂອ້ ນີ້ເຂົາເຈົ້າຂາຍມັນ ສາມລໍ້ເລາະຂາຍເລີຍເນາະ. ໂຮງແຮມ ภัດຕາຄານລາວຄຳ ໂຕນີ້ໃຫຍ່ເດ້ ໂຕນີ້ຢູ່ເຂດເມືອງສີໂຄດ. ມີໂຮງແຮມ ມີພັດຕາຄານ ມີເທັກ ມີບານຳ. ເດີ່ນດິນເພິ່ນກວ້າງຂວາງ. ໂອ້ ມານີ້ມີໂຕນີ້ຢູ່ນີ້ນຳເດ້ ໂຕຄວາຍວະ ໂຕຄວາຍ ໂຕເສືອ. ນີ້ ມີຮູບປັ້ນໂຕຄວາຍໂຕເສືອ ຄວາຍກັບເສືອຢູ່ນຳດຽວເນາະ. ກວ້າງຂວາງດິນເພິ່ນຕອນນີ້ ມີພັດຕາຄານ ມີໂຮງແຮມຢູ່ນີ້ນຳ. ຢູ່ທາງລຸ່ມມີເທັກມີບານຳ. ອັນນີ້ເປັນພື້ນທີ່ສ່ວນບຸກຄົນທີ່ເຮົາເຂົ້າມາຈຸດນີ້. ອ້າ ຫຼົບແດດ ຫຼົບແດດ ເລາະໄປທາງນັ້ນພຸ້ນຕໍ່. ຍາມແລງນະຄອນຫຼວງວຽງຈັນ ບ້ານເຮົາ. ລົດແທັກຊີເຂົາເຈົ້າມາຈອດຢູ່ນີ້ ລົດແອັບເດ້ ຈຳໂບ້ກໍມານຳ. ແຕ່ວ່າລົດຜ່ານມາຫຼາຍເນາະ ເຂດນີ້ ລົດຈັກລົດໃຫຍ່ຜ່ານມາ. ໂອ້ ອັນນີ້ລົດກອກໆ ເຂົາເຈົ້າກໍມາຈອດນອນຢູ່ນີ້. ຢູ່ນີ້ບໍ່ຮູ້ເຂົາເຮັດຫຍັງ ຍັງມີເປັນເຫຼັກເປັນເສົາເປັນເສົາຢູ່ນີ້. ໜ້າຈະເປັນຂອງຄົນລາວເຮົາແຫຼະ. ແຕ່ຕົວຖັດໄປພຸ້ນເປັນໂຮງແຮມແລ້ວຫຼາຍແລ້ວຕົວນັ້ນ. ຜູ້ສາວຍ່າງພຸ້ນ ຜູ້ສາວລາວ. ຕົ້ນຄູນນີ້ກໍເຫຼືອແຕ່ໃບລະ ດອກມັນຫຼົ່ນໝົດລະ. ກາຍລະດູການມັນລະ. ນີ້ ເບື້ອງນີ້ຈະມີຜັບມີບາຢູ່ທາງລຸ່ມນີ້ ທາງເທິງຈະເປັນພັດຕາຄານ ພັດຕາຄານໂຮງແຮມ. ຜູ້ສາວຍ່າງມາໃຫ້ເຂົາເຈົ້າມາຈ້ຳໂປ້. ພະນັກງານເຂົາເຈົ້າຢູ່ດາວຄຳ ຢູ່ສາມດາວ ເຂົາເຈົ້າມາຈ້ຳໂປ້ຢູ່ນີ້ ບົນຕູບ ຈ້ຳໂປ້ເຂົ້າວຽກນະ. ໂອ້ ແຕ່ວ່າແດດນີ້ຍັງຮ້ອນປ່ຽງໆຢູ່ 5 ໂມງປາຍແລ້ວ ແຕ່ວ່າຍັງ ແດດຍັງແຮງຢູ່. ເດືອນສາມອອກມາສາມຄ່ຳ. ໄປເບິ່ງໂຮງແຮມແຖວແຄມຂອງເດ້ເນາະທຸກຄົນ ເລາະເບິ່ງບັນຍາກາດ. ຍາມນີ້ມີສາມພາສາເລີຍ ປ້າຍກໍໄດ້ນະ ມີປ້າຍລາວ ມີພາສາລາວ ພາສາຈີນ ພາສາອັງກິດ. ອັນນີ້ແຕ່ກ່ອນເປັນຮ້ານ ຄົນລາວເຮົາຂາຍເຄື່ອງ ແຕ່ວ່າຕອນນີ້ເຂົາເຈົ້າປະເຮັດໃຫ້ອັນຄົນຈີນມາເຊົ່າລະ. ໂອ້ ກຳແພງເຮືອນນີ້ງາມເນາະທຸກຄົນ ເຮືອນຄົນລວຍ. ທາງໃນນີ້ມີໄມ້ ເຮືອນໄມ້ຫຼັງໜຶ່ງ ເຂົາເຈົ້າອະນຸລັກໄວ້ ເຮືອນຫຼັງນີ້ ເປັນເຮືອນຊົງລາວເດີມນະ ທາງໃນ. ທາງໜ້ານີ້ເປັນໂຮງແຮມອາພາດເມັນ. ອັນນີ້ເຂດບ້ານນາຄຳເນາະ ອ້ອມເຂດບ້ານນາຄຳ. ອໍ ເຮືອນຫຼັງນີ້ເນາະ ຢູ່ໃນ ບັກໃຫຍ່ໆ ກຳແພງກະຫຼູ ເຮືອນກະງາມ. ຮ່ອມນີ້ເຮືອນງາມຫຼາຍ ຮ່ອມນີ້ ແລ້ວກະຄົນຈີນກະມາເຊົ່າຢູ່ຫຼາຍກະມີ ເຂົາເຈົ້າເຮັດໃຫ້ຄົນເຊົ່າອັນນີ້ ກະມີໂຮງແຮມອາພາດເມັນ ອັນນີ້ ແສງວິໄສອາພາດເມັນ ສູງຢູ່. ຢູ່ທາງໃນນີ້ເປັນໂຮງແຮມ ເຂົາເຈົ້າເຮັດໃໝ່ນະ ດຽວເຂົ້າໄປເບິ່ງເນາະ. ຈຶບໆໆໆໆ ເດ້ ແລ້ວຫຼາຍລະ. ອໍ ຫຼາຍຊັ້ນເດ້. ມັນກໍບໍ່ໄດ້ໄກຈາກທາງໃຫຍ່ເທົ່າໃດເນາະ ແຕ່ວ່າມັນເປັນທາງດີ ເປັນທາງເບຕົງເຂົ້າມານີ້. ແລ້ວຫຼາຍລະ ເສັ້ນທາງເຄົາເຕີໜ້າຈະຢູ່ນີ້. ຂີ້ຫີນເຂົາເຈົ້າໃສ່ນີ້ ໂຕຫຼາຍຫູເນາະ ຫີນລຸ້ນໃໝ່. ໂອ້ ເຂົ້າມາທາງນີ້ຕັນເລີຍ. ຕົ້ນຫຍ້າບໍ່ຫາຍເລີຍ ມີຫ້ອມໄປທາງໜ້ານີ້ ຕັນເດ້ບໍ່? ມັນເປັນຫ້ອງກະເລາະໄປເລີຍ ຕັນເດ້ບໍ່? ເຂົ້າໄປເຮືອນເຂົາເຈົ້າຕິ ບໍ່ເຄີຍເຂົ້າມາບໍ່ຫ້ອງນີ້? ໂອ້ ເຂົ້າໄປເຮືອນເຂົາເຈົ້າຢູ່ໃນຫັ້ນລະ. ເຮືອນຫຼັງນີ້ກໍງາມເນາະ ໜ້າເປັນອາພາດເມັນເນາະ ຫຼາຍຊັ້ນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປາຍຊັ້ນ 12 13 ຊັ້ນ. ແຕ່ວ່າສະຖານທີ່ຈອດລົດຈະແຄບໜ້ອຍໜຶ່ງເນາະ. ໂຕໝາໂຕນີ້ມັນບໍ່ເຫົ່າຕິບໍ? ຄັນເຫົ່າ ເຫົ່າແຕ່ຕອນເຂົ້າມາແລ້ວເນາະ ໝາຂີ້ຢ້ານ. ໂອ້ ທຳອິດບໍ່ເຫົ່າເລີຍເນາະ. ບັດອັນນັ້ນແລ້ວຈຶ່ງເຫົ່າ ບັດອອກມາແລ້ວຈຶ່ງເຫົ່າ. ຢູທູບ ຢູທູບ. ເຈົ້າຄົນລາວບໍ່? ໂອ້ ບັງກະລາເທດ. ອໍ ຄົນບັງກະລາເທດ. ໂອ້ ແຮງງານບັງກະລາເທດ ເຂົາເຈົ້າມາເຮັດງານຢູ່ລາວເຮົາກໍມີເນາະ ເຊິ່ງມີແຕ່ຄົນລາວເຮົາ ແຕ່ເຂົາເຈົ້າໄດ້ພາສາລາວເດ້. ໂອ້ ທາງນັ້ນກໍໂຮງແຮມ ທາງເຈິ້ງໆຢູ່ພຸ້ນລະ. ຄົນບັງກະລາເທດເຂົາກໍຍັງມາອອກແຮງງານຢູ່ບ້ານເຮົາເນາະ. ບັງກະລາເທດນີ້ເຄີຍ ອັນນັ້ນເທື່ອໜຶ່ງບໍ ດ້ານເສດຖະກິດແມ່ນຫຍັງຄົນ ເຄີຍລົ້ມເຫຼວອັນຫຍັງທຸກຄົນ ເຂົາເອີ້ນແມ່ນຫຍັງວະ ບໍ່ຄ່ອຍ ເອີ້ນລົ້ມລະລາຍວະ ເອີ້ນຫຍັງເກາະ ເອີ້ນທາງດ້ານເສດຖະກິດນະ ຊັ້ນເນາະ ແມ່ນຫຍັງປະມານນີ້ຫັ້ນແຫຼະ. ຫຼາຍຄົນກໍໜ້າຈະ ເຮົາກໍເວົ້າແບບຄ່າວໆແບບນີ້ເນາະ. ບັງຄະລາເທດ ໂອ້ ເຮືອນຫຼັງນີ້ ໂອ້ ງາມສຸດຄົນເນາະ. ພຸ້ນນະ ມີລົດຈອດຢູ່ໜ້າ ລົດຢູໂຣ ຄຳໝອກຄຳເມີ ລົດຫຼູ. ໂອ້ ເຂົາເຈົ້າຟັງເພງຢູ່ນີ້ ບໍ່ຕິດລິຂະສິດເລີຍບໍ່? ຢູ່ເຮືອນເຂົາເຈົ້າ. ເຮືອນເຂົາເຈົ້າເນາະ ຊຸ່ມເຢັນດີ ຕົ້ນໄມ້ຫຼາຍ ບໍ່ເຢັນ. ແຕ່ໂຕນີ້ເຂົາເຈົ້າຕິດປ້າຍຂາຍໂດນນະ ໂຮງແຮມໂຕນີ້ ມີຢູ່ປະມານສອງ ສີ່ ຫ້າ ຫົກຊັ້ນນີ້ເນາະ. ຕ້ອງການຂາຍໂຮງແຮມ. ແຕ່ວ່າຢຸດແບບນີ້ດົນລະ ເຮົາຍັງບໍ່ເຫັນຄົນມາຊື້ມາຢູ່. ໂອ້ ລົດຄັນນີ້ເບັນ ລົດຫຼູເນາະ. ນີ້ທຸກຄົນ ອ້ອມນີ້ມີແຕ່ເຮືອນງາມໆ. ບ້ານນາຄຳ. ໄປທາງໃດດີທຸກຄົນ? ເລາະທາງແຄມຂອງ ແຕ່ແດດຍັງຮ້ອນຢູ່ນີ້ ເຮົາພະຍາຍາມຄ່ອຍປັ່ນ ເພື່ອໃຫ້ແດດອ່ອນ ແລ້ວເຮົາຈຶ່ງໄປສຳຜັດເຕາະໃສ່ແດດຫັ້ນນະ. ທາງໜ້ານີ້ເຮົາລ້ຽວຂວາລ້ຽວຊ້າຍດີເນາະ? ລ້ຽວຊ້າຍຊະທຸກຄົນ. ເຮົາອອກມານີ້ບ້ານນາຄຳເນາະ ເປັນຫ້ອມຫົກບ້ານຂຸນຕາ. ເອົາລົງໄປທາງນັ້ນກໍໄດ້ ມື້ໜ້າຈຶ່ງເລາະທາງນັ້ນ ອັບເດດເບິ່ງໂຮງແຮມເຂດນັ້ນເນາະ ເຂດບ້ານຂຸນຕາຫັ້ນນະ. ອັນນີ້ເຮົາມາສອດໃສ່ນີ້ເປັນຖະໜົນສຸພານຸວົງແລ້ວ ເຮົາຈະລົງໄປທາງນີ້ທຸກຄົນ. ຂ້າມທາງໄປເບື້ອງນັ້ນບໍ? ເລາະໝູ່ບ້ານ. ນີ້ບ້ານນາຄຳຫ້ອມໜຶ່ງໂຕນີ້ນະ. ທາງໃນມີໂຮງແຮມໂຕໜຶ່ງກຳລັງຈະເຮັດແມ່ນບໍ່? ທຸກຄົນ ດຽວມາອັບເດດເບິ່ງ. ນີ້ເຂົ້າຫ້ອມນີ້ໄປ ເດ້ມີລົດຕັ້ງ. ໂອ້ ຜູ້ສາວເຮັດວຽກຢູ່ໃນເດ້ບໍ? ນີ້ມີນັ້ນເຄນຕັ້ງຫັ້ນ ໜ້າຈະມີການເຈາະເສົາເຂັມເສົາຫຍັງຢູ່ໃນຫັ້ນນະ. ເຮົາເຂົ້າໄປມື້ນັ້ນເນາະ ແຕ່ມັນໝານະ ບໍ່ຢາກເຂົ້າໄປ. ເພິ່ນໜ້າຈະເຮັດອີກຕຶກໜຶ່ງຢູ່ໃນຫັ້ນລະ. ນີ້ຖະໜົນສຸພານຸວົງ ເຂດບ້ານນາຄຳເນາະ. ຟາກທາງພຸ້ນນັ້ນຈະເປັນບ້ານອຸໂມງ. ເຮົາຈະກຽມຂ້າມໄປຟາກທາງເບື້ອງນັ້ນແຫຼະ ແລ້ວກໍລົດມາທາງຫຼັງເຮົານີ້ຫຼາຍເກີນ. ຄ່ອຍໆຂີ່ໄປ. ໂອ້ ລົດນີ້ຄົນເວີຍ ລົດຫຼູເຂົາເຈົ້າມາຂາຍມືສອງ ມືສອງເນາະ ຊື້ຂາຍລົດມືສອງ ແລນຄຣູເຊີ ເຊຟໂຣເລັດ ຟອດເຣນເຈີ. ໂອ້ ມີແຕ່ຄັນໃຫຍ່ໆ. ຖ້າທ່ານໃດຢາກຊື້ໄປຂີ່ໄປລຸຍນີ້ ຄັກສຸດລົດຄັນນີ້ ແມ່ນແຕ່ລົດລຸຍໆໝົດ. ມາແລ້ວ ໄປຈອດຢູ່ບ່ອນຮົ່ມນີ້ ລອງຂ້າມທາງເບິ່ງນະ. ຍາມແລງແລ້ວລົດຢາກຫຼາຍ ຖ້າເປັນມື້ເຂົ້າວຽກເຂົ້າການຖະໜົນສາຍນີ້. ເບິ່ງລົດມາທາງນັ້ນ ທາງນັ້ນກໍຫຼາຍ ທາງນີ້ກໍຫຼາຍເນາະ. ມຸ່ງໜ້າລົງໄປທາງນັ້ນພຸ້ນແຫຼະ ເລີກວຽກເລີກການແລ້ວ. ມາຫຼາຍ ດຽວຂ້າມນີ້ເອົາໄປເລີຍ. ເບື້ອງນັ້ນມີອາຫານ ມັນຕົວໃດ ອາຫານລາວບໍ່ອັນນີ້? ຝາກທາງເບິ່ງນະ. ອັນນີ້ເຮົາຢູ່ນີ້ເປັນເຂດບ້ານນາຄຳເນາະ. ນີ້ດຽວເຮົາລໍຂ້າມທາງໄປຝາກທາງເບື້ອງນັ້ນແຫຼະ. ລົດມາຫຼາຍເນາະ. ຖະໜົນສາຍນີ້ແມ່ນຖະໜົນເຂົ້າເມືອງວຽງຈັນແຫຼະ ຖະໜົນສາຍນີ້ນະ. ລົງສະໜາມບິນສາກົນວັດໄຕມາກໍເຂົ້າຖະໜົນສາຍນີ້ເນາະ ເຂົ້າໄປໃນເມືອງ. ແຕ່ເພິ່ນຊິເອົາສາຍໄຟລົງດິນໃນຖະໜົນສາຍນີ້ ໃນໂຄງການແຜນການຂອງເພິ່ນນັ້ນ. ເພິ່ນຈະເລີ່ມປະຕິບັດມາແຕ່ພຸ້ນແຫຼະ ສາມແຍກສີໄຄ ເຂົ້າໄປຮອດເຂດໃນເມືອງເນາະ ເຂດເມືອງຈັນທະບູລີ. ເພິ່ນຈະແບ່ງອອກເປັນສອງສາມໄລຍະພຸ້ນນະ ເອົາສາຍໄຟລົງດິນ. ຕໍ່ໄປກໍຈະບໍ່ເຫັນສາຍໄຟມາຍຸມາຍະຢູ່ຕາມເສັ້ນທາງຫຼັກໃນຕົວເມືອງນະຄອນຫຼວງວຽງຈັນ ແລ້ວກໍໃນທົ່ວປະເທດເນາະ. ເພິ່ນຈະແບ່ງອອກເປັນສອງສາມໄລຍະພຸ້ນ ໃນຂອບເຂດທົ່ວປະເທດ. ໂອ້ ມາໄວລົດນະ. ລໍຂ້າມທາງໄປທາງນັ້ນບັດນີ້ ຂ້າມເບື້ອງໜຶ່ງໄດ້ ຍັງເບື້ອງໜຶ່ງເດ້ເນາະ. ອັນນີ້ເຂົາເຈົ້າເອົາຕົ້ນອັນນີ້ມາປູກໃສ່ນີ້ ຕົ້ນໄມ້ໄຜ່ ໄມ້ສ້າງໄຜ່ເນາະ. ເຮົາເຂົ້າຮ່ອມນີ້ທຸກຄົນ ເອີຍ ນີ້ເລາະໄປຕາມໝູ່ບ້ານນີ້ ມັນຈຶ່ງບໍ່ແດດ ນີ້ ແລ້ວເຮົາຈະເລາະລຽບແຄມຂອງລົງໄປທາງນັ້ນພຸ້ນແຫຼະ. ລໍຕິດຕາມຕໍ່ໄປວ່າເຮົາຈະໄປທາງໃດ. ຍາມແລງເດ້ ເລາະອອກເກັບບັນຍາກາດ ອັບເດດໄປເລື້ອຍໆແຫຼະ ໃຫ້ທຸກຄົນໄດ້ເບິ່ງ. ວັນຈັນນັ້ນ ໄອ້ຂຽນຫັ້ນນະ ໄປຫາປາມາເນາະ ມື້ນີ້ຫັ້ນນະ. ບ້ານເຮືອນຢູ່ເຂດນີ້ ອັນນີ້ຂຶ້ນກັບບ້ານອຸໂມງບໍ? ບ້ານອຸໂມງເນາະ. ລຽບໄປທາງນີ້ ເບິ່ງໂຮງແຮມຢູ່ທາງໜ້າເຮົານີ້. ໂອ້ ຫຼາຍປີສົມຄວນລະ ບ້ານເຮືອນຢູ່ເຂດນີ້ເນາະ ຊົ່ວເພິ່ນຊິໄດ້ໃຊ້ທາງເປຕົງນີ້. ຫາກໍເຮັດແລ້ວເດ້ ທາງເປຕົງເສັ້ນນີ້ ຫາກໍໄດ້ນຳໃຊ້ແບບໝາດໆນີ້ແຫຼະ ບໍ່ທັນຮອດເຄິ່ງປີຊ້ຳເນາະ. ໂອ້ ແດດມັນຍັງຮ້ອນຕິ່ງໆຢູ່. ພະຍາຍາມຫຼີກເຂົ້າແບບນີ້ໄປເລີຍ ໄປອ້ອມທາງໜ້າ ໄປອ້ອມໂຮງແຮມເຂົາເຈົ້າແລ້ວເດ້. ໂຕໂຮງແຮມຖັດໄປພຸ້ນ ເຮົາຊິໄປອັບເດດເບິ່ງໂຕເພິ່ນເຮັດໃໝ່ໃຫ້. ໂຮງແຮມຫຼູລິມໂຂງວຽງຈັນ. ໂອ້ ຕົ້ນໝາກຫຸ່ງເນາະ ຄັກເນາະ ຕຳຄັກເດ້. ຕົ້ນໝາກ ອັນນີ້ມັນບໍ່ເຫົ່າແລ້ວ ອັນນີ້. ໂອ້ ລົດເຂົາເຈົ້າເພມາຈອດແປງ. ປູກຜັກປູກໝີ່ຊະນີ້ ບໍ່ ຂາຍປີ້ງ ຈັກໂມງ? ປີ້ງເອັນ. ເຮືອນຫຼັງນີ້ແບບລາວເດີມ. ໂອ້ ເຂົາເຈົ້າປູກໃບເຕີຍຊັ້ນຄັກເລີຍ. ລົດນີ້ໄປໄທ ໜອງຄາຍ. ໂອ້ ແດດຮ້ອນ. ບໍ່ມີຮົ່ມເທື່ອ. ປຶບ ເລາະຮ່ອມນີ້ບໍ? ໂອ້ ເຮືອນໄມ້ຫຼາຍ ເຮືອນນີ້ ເຮືອນຊົງລາວ ເຮືອນໄມ້ຊົງລາວ. ໄປຫັ້ນກໍສອດໃສ່ຖະໜົນສຸພານຸວົງພຸ້ນແຫຼະ. ຍາມແລງຄ່ຳລົງນ້ຳສັ່ນ ຮ່ອມນີ້ກໍໄດ້ສອດໃສ່ພຸ້ນຄືກັນ ຖະໜົນສຸພານຸວົງ. ໂອ້ ສູງເນາະ. ແຮງລິມຂອງວຽງຈັນ. ຮອບນີ້ບໍ່ຕັນບໍ່? ຕັນເນາະ. ເຮືອນຫຼັງນີ້ເຂົາເຈົ້າປະກາດຂາຍເນາະ ຖ້າໂຮງແຮມນີ້ຊື້ເອົານີ້ຄັກເດ້ ເປັນບ່ອນຈອດລົດຈອດລາງເຂົາເລີຍນະ. ໂຮງແຮມເຂົາສູງກ່ອນ ລາວບໍ່ຢາກອັນນັ້ນເນາະ. ຢູ່ໃສລະ ບ່ອນເຂົາຂາຍ ໄປທາງໜ້າຕົວນັ້ນພຸ້ນ ຕົວຖັດໄປທາງໜ້າເຮົາພຸ້ນ. ເຮືອນໃໝ່ ເຮືອນຊົງລາວ. ເດ້ ຕົວນີ້ເນາະ ຕ້ອງການໂອນກຳມະສິດທີ່ດິນ. ໂອ້ ຮ້ອນ ຮ້ອນທຸກຄົນເອີຍ. ຈອດຮົ່ມ ໂອ້ ດອກຄັກ ດອກອັນຊັນ ຍາມແລງ. ສູງເຕີບ ໜ້າຈະສຸດສ່ຳນັ້ນລະ. ຫຼາຍຊັ້ນຢູ່ເນາະ. ຮ້ອນ ຄ່ອຍຫຼີກ ຄ່ອຍຫຼີກ ຄ່ອຍຫຼີກຝົນ. ອັບເດດຢູ່ເຂດນີ້ແຫຼະ ໝ່ອມແໝ່ມນີ້ແຫຼະ. ຕົວນີ້ແລ້ວແຕ່ແບບນີ້ມ້ຽນເລີຍ ລາວບໍ່ເຮັດຕໍ່ຕົວນີ້. ໄປຊື້ອັນຂະໜົມຢູ່ຕະຫຼາດເກົາໂພແມ່ນບໍ່? ໂອ້ ຕົວແມວໄລ່ອອກມາ. ມື້ນີ້ເລກອອກເດ້ ມື້ນີ້ມັນເລກອອກເລກແມວບໍ? ເລກລາວຫວຍລາວ. ເຮົາຊື້ແຕ່ມື້ນີ້ ແຕ່ບໍ່ຮູ້ວ່າຊື້ຫຍັງຕໍ່ຫຍັງ ມົ້ວໆໄປເລີຍ. ຊື້ຫຼິ້ນ ຊື້ສ່ຽງໂຊກສ່ຽງຊີໄປເນາະ. ບາງເທື່ອຖືກມາກໍລວຍ. ຂໍໃຫ້ຖືກເດີ. ແຕ່ເຮົາກໍດົນໆຊື້ເທື່ອໜຶ່ງ ບໍ່ໄດ້ຊື້ຕະຫຼອດດອກ. ຊື້ຫຼິ້ນສ່ຽງໂຊກສ່ຽງຊີໄປ. ຕົວນີ້ເຂົາເຈົ້າກໍຂາຍ ເບິ່ງ ຕົວນີ້ກໍຂາຍເນາະ. ຂາຍດິນຕອນນີ້ພ້ອມເຮືອນ ເບີໂທ. ຄັນມັນສອດໃສ່ເບື້ອງນັ້ນມັນກໍໂອເຄເນາະ. ຕົວນີ້ຂາຍແມ່ນບໍ່ນີ້? ຮະ? ບໍ່ ເຮົາຖ່າຍຢູທູບ ຖ່າຍວິດີໂອ. ອັນນີ້ເພິ່ນຂາຍແມ່ນບໍ່ນີ້? ຄົນລາວເຮົາຢູ່ນີ້ ຫຼືເພິ່ນຢູ່ຕ່າງປະເທດພຸ້ນ? ຄົນລາວເຮົາຢູ່ບ້ານເຮົານີ້ຫວາ ຫຼືວ່າເພິ່ນຢູ່ຕ່າງປະເທດພຸ້ນ? ອໍ ຂາຍແພງເຕີບເດ້ເນາະ. ຕໍ່ໄປຕໍ່. ເພິ່ນວ່າເຮົາຊອກຊື້ດິນ ຖ່າຍວິດີໂອ. ຄົນລາວຢູ່ລາວເຮົານີ້ເນາະ. ເຮົາຄິດວ່າຄົນລາວຢູ່ຕ່າງປະເທດ. ນີ້ເປັນຫ້ອມເຂົ້າໄປ ຈະບໍ່ສອດດ້ານນັ້ນພຸ້ນຕິ. ຊຸມຊົນໝູ່ບ້ານ ເຮົາຄ່ອຍໆນີ້ໄປກໍເຫັນບັນຍາກາດໄປອີກແບບໜຶ່ງເນາະ. ບໍ່ຄືເຮົາໄປໄວໆ ໄວໆ ມັນກໍວິວໆໆໆໄປເລີຍ. ເປັນຮ້ານຂາຍເຄື່ອງຍ່ອຍ ຂາຍຫຼາຍຢ່າງຢູ່. ຫໍ່ຊຶ້ນຫໍ່ສົ້ມ ເຂົ້າໜຽວ. ໄປທ່ຽວເບິ່ງຕະຫຼາດໂກໂກ້ ຂາຍຕອກຂາຍຕຳ. ນີ້ເປັນຮ້ານອາຫານຕົວນີ້ ຄົນຫຼາຍຢູ່ຕົວນີ້ນະ ຂອງວິວ. ມີເບິ່ງໂຕຂອງວິວຕົວລຸ່ມພຸ້ນເນາະ. ຕົວນີ້ກໍຂອງວິວຄືກັນ ບໍ່ແມ່ນຫວາ? ຊື່ຄືກັນວ່າສອງຕົວ. ເຮົາເຂົ້າມາຮອບນີ້ສັງເກດເຫັນເປັນບ້ານເຮືອນຊົງລາວເດີມຫຼາຍຢູ່ເນາະ. ອັນນີ້ເຂດບ້ານໜອງປາໄນແລ້ວເດ້ ນີ້. ທາງໜ້ານີ້ກໍຕິດປ້າຍຂາຍ ເປັນຫຍັງເຂົາເຈົ້າຂາຍຫຼາຍແທ້ວະເນາະ. ນີ້ກໍຕິດປ້າຍນີ້ ມີໃສ່ພາສາຈີນມາເລີຍຕົວນີ້. ທາງດີແລ້ວແຖວນີ້ ແຕ່ວ່າເຂົາເຈົ້າກໍຕິດປ້າຍໃສ່ແບບນັ້ນ. ວ່າແລ້ວເນາະ ເຈີບ່ອນອື່ນບ່ອນດີກໍໄປຢູ່ເຂດນອກເຂດນາພຸ້ນ ສະຫວ່າງສະເຫວີດສະເຫວີຍ ສະຫວ່າງສະໄຫວ. ຢູ່ແອອັດນີ້ ຢູ່ໃນເມືອງນີ້ແອອັດເນາະ ມີບຸນມີງານຢູ່ຍາວຢູ່ເຮືອນກໍບໍ່ມີຮອດບ່ອນຈອດລົດ. ນີ້ ຕົວນີ້ເຂົາເຈົ້າກໍຂາຍດິນຄືກັນ. ຮອບນີ້ຖືວ່າຂາຍດິນຫຼາຍເນາະທຸກຄົນເນາະ ບ້ານອຸໂມງ ມາໃສ່ໜອງປາໄນນີ້ນະທຸກຄົນ. ຖ້າທ່ານໃດຢາກໄດ້ດິນໄດ້ດອນເນາະ ມາຊອກມາຊື້ຢູ່ຈຸດນີ້ໄດ້. ເປັນເຂດຊຸມຊົນໃນເມືອງແຫຼະເຂດນີ້ນະ. ຫ່າງຈາກສະໜາມບິນສາກົນວັດໄຕມານີ້ປະມານ 3 ຫຼັກປາຍເນາະ ບໍ່ໄດ້ດົນ. ລົດນີ້ໄປສະໜາມບິນກໍປະມານ 10 ປາຍນາທີກໍຮອດລະ ໃກ້ກັບສະໜາມບິນ. ນີ້ ຕົວນີ້ກໍຂາຍ ຕິດປ້າຍຂາຍແລ້ວ. ເພິ່ນໜ້າຈະໄປຢູ່ເຂດນອກ ເຂດຊຸມຊົນເຂດນອກ. ຄລີນິກພື້ນເມືອງຈີນຕົວນີ້. ໂອ້ ນີ້ເຂົາເຈົ້າກໍເຮັດຄລີນິກຊ່ອນຢູ່ໃນພີ້ເນາະ. ນີ້ເຂົາເຈົ້າທັບມ້າງຍ້າຍບໍ່ນີ້ ແຕ່ບໍ່ໄດ້ຕິດປ້າຍຂາຍ. ໄປໄໝ? ທາງໜ້າເຮົານີ້ ຕົວນີ້ກໍຂາຍຄືກັນນີ້ ຂາຍດິນພ້ອມເຮືອນ. ໂອ້ ຫຼາຍເນາະ ຮອບນີ້. ໄປຊື້ຂະໜົມມັນຈືນກ້ວຍໄປກິນ ກິນຮອງທ້ອງບໍ່ທຸກຄົນ. ຢູ່ທາງລຸ່ມນີ້ຕະຫຼາດ. ຕົວນີ້ກໍເປັນເຮືອນເຂົາເຈົ້າທັບຍ້າຍເອົາແຫຼະຕົວນີ້. ໂອ້ ຖ້າເປັນຕຳຫຼວດກໍຢ່າເດ້ ຕຳຫຼວດຈະຈັບຕຳຫຼວດໄດ້. ຕຳຫຼວດກໍຈັບຕຳຫຼວດໄດ້. ເພິ່ນເວົ້າແບບເດັກນ້ອຍ. ເຮົາໄປຊື້ຂະໜົມກິນກ່ອນທຸກຄົນ. ທາງໜ້ານີ້ເປັນຕະຫຼາດໂກໂກ້ອັນນີ້. ຂາຍເລກຂາຍລາງກໍມີ ມີຕຳກໍມີ. ມີຫຼາຍຢ່າງຢູ່ຕະຫຼາດຕົວນີ້. ຂ້າງໃນກໍຂາຍຜັກຂາຍໝີ່ ອາຫານການກິນບ້ານເຮົາແຫຼະ ຄືເຮົາໄປເລາະຕະຫຼາດທົ່ວໄປຫັ້ນແຫຼະ. ໂອ້ ຂະໜົມນີ້ກໍຂາຍດີເດ້ ເຮົາມາຊື້ ຜູ້ສາວເຂົ້າເຕັມເລີຍ ຜູ້ສາວບຸກຮ້ານຂະໜົມເລີຍ. ຄົນຫຼາຍໆ. ຊື້ຫຼາຍ. ຕະຫຼາດໂກໂກ້ ຂີ່ເລາະມາທາງນີ້ໜຶ່ງກ່ອນ. ນີ້ມັນໝາກໄມ້ ທຸລຽນ ຖົ່ວງອກ ໂລ 180,000. ໂອ້ ຄົນຊື້ຫຼາຍເນາະ ເຕັມເລີຍ. ຢືນຢູ່ນີ້ ເປັນທອດເປັນ ເຂົາເຈົ້າກໍຊື້ ເອົາຕົວນີ້ 10,000 ໄດ້ຂາຍດີເນາະ. ຜູ້ສາວລຸມເຕັມເລີຍ. ຜູ້ສາວມາຊື້ໃຫ້ຂາຍດີ. ຜູ້ສາວກໍອັນນັ້ນແຫຼະ ວ່າຕິດອັນ ລາວກໍຖ່າຍຮູບເຮົານີ້. ເອີ 3500. ເອົາມາຊື້ແລ້ວເຕີມໃຫ້ ລືມນ້ຳ. ເອົາບໍ່ຕົວນີ້ ເອົາເທົ່າໃດກໍ 10,000. 10,000. ມີຫຼາຍແນວເນາະ. ໂອ້ຍ ມີຫຼາຍແນວ ເຫັດເຂັບ ແນວກິນຫຼິ້ນໄດ໋. ເພິ່ນເລືອກເອົາ ເລືອກກິນເລືອກໄດ້. ປີໃໝ່ນີ້ເຮົາຂາຍຄັກເດ້ ມ່ວນເດ້. ຂອບໃຈ ຂອບໃຈ. 10,000 ເນາະ ກິນຫຼິ້ນໄປ. ໄປຕໍ່ ໄປຕໍ່. ຂາຍເຄື່ອງ ກຸນຈອກກຸນແຈ ໂອ້ ຫຼາຍ ເຄື່ອງໃຊ້ພາຍໃນ. ໂອ້ ຮ້ອນ ໄປກິນຂະໜົມທາງແຄມຂອງເລີຍ. ເຈົ້າຂາຍເລກລາວ ຫວຍລາວອອກເດ້ມື້ນີ້. ສ່ຽງໂຊກສ່ຽງຊີເນາະ. ເຂດນີ້ຂຶ້ນກັບບ້ານວັດໄຕນ້ອຍທ່າ. ໂອ້ ແດດຍັງຮ້ອນຫຼາຍທຸກຄົນເອີຍ. ໄປຫ້ອງໃດດີ? ໄປຫ້ອງນີ້. ໂອ້ ໝາເພິ່ນຂັງໝາໄວ້ນີ້ ເຫົ່າງ່ອງໆໆໆຢູ່. ຈິບ ຈິບ ເບິ່ງແດ່ດູ ມາເລີຍ ໄຕ່ ໄຕ່ ໄຕ່. ອໍ ສອດໃສ່ຖະໜົນແຄມຂອງລະ. ໂອ້ ແດດຮ້ອນຫຼາຍ. ເຂົ້າຮົ່ມເຂົ້າໜ້າກິນຂະໜົມເຮົານີ້. ໂອ້ ທາງໜ້ານີ້ມີຮົ່ມຢູ່ ເຂົາເຈົ້າກໍມາຈອດ ມາຖ່າຍຮູບຢູ່ນີ້ຫວາ. ບ່ອນນີ້ມັນຮົ່ມເດ້ເນາະ. ຜູ້ສາວມາຖ່າຍຮູບຢູ່ນີ້. ຕົວນີ້ຕົ້ນຈຳປາຫຼາຍເນາະ ຈິດງາມໆ ຕົ້ນກ້ວຍ. 3 ໂມງຖ່າຍຮູບໃຫ້ກິນ. ໂອ້ ເຮົານັ່ງແຖວນີ້ເລີຍທຸກຄົນ ກິນຂະໜົມກັນເນາະ. ໂອ້ ຜູ້ສາວນັກຮຽນໄປ ຕົ້ນກ້ວຍຢູ່ນີ້ຄັກເລີຍ. ຕົ້ນກ້ວຍເຂົາເຈົ້າ. ບ່ອນນັ້ນໄປຊອດໃສ່ພຸ້ນແຫຼະ ເຂດອັນນັ້ນພຸ້ນ ສີບຸນເຮືອງ. ນັ້ນລົດເຂົາເຈົ້າເຮັດຫຍັງມາ ເຍອບໆມາ ລົດຕິດມາເປັນແຖວເລີຍ. ໂອ້ ຫຼາຍແທ້ ເຮົາຕ້ອງຫຼີກເຂົາເຈົ້າໄວ້ກ່ອນ. ມາບັກຫຼາຍ. ລົດໃຫຍ່ເຂົາເຈົ້າຈະຈອດຫັ້ນຊິບໍ່. ລົດມາຫຼາຍເດ້ ເສັ້ນທາງເສັ້ນນີ້ກໍໄດ້. ໃຄ່ເຂົາເຈົ້າເຮັດທາງດີນີ້ມາຫຼາຍ. ແຕ່ກ່ອນທາງບໍ່ດີ ບໍ່ມີລົດຜ່ານເຂົ້າມາເນາະ. ທາງຜ່ານເຂົ້າມາລະ ຮ້ານອາຫານບໍ່ ແມ່ນຫຍັງຕ່າງໆ ຢູ່ເຂດນີ້ກໍໄດ້ຂາຍດີກວ່າເກົ່າ. ໄປນີ້ກໍລົງໄປທາງພຸ້ນແຫຼະ ຊອດໃສ່ທາງເຂດສວນເຈົ້າອະນຸວົງ ເຂດຕະຫຼາດກາງຄືນແຄມຂອງພຸ້ນແຫຼະ. ເບື້ອງນັ້ນຈະເປັນເຂດຫາດຊາຍດອນຈັນເນາະ. ຍາມແລງແຄມຂອງ ເຮົາເຂົ້າມາເຊົາຮົ່ມນີ້. ເບິ່ງຂະໜົມເຮົາຊື້ເມື່ອກີ້ ທຸກຄົນເບິ່ງດູ. ໂອ້ ເພິ່ນລາວໃຫ້ຫຼາຍເນາະ ເບິ່ງ ເຕັມຖົງເລີຍ ເອົາໄປຫຼາຍກ້ອນເລີຍ ຈັກກ້ອນເລີຍ ໂອ້ ສອງ ໂອ້ ອ້ ຫຼາຍເນາະ ອີ່ມເຂົ້າເລີຍເດ້ນີ້ ສອງ ສາມ ຫົກໜ່ວຍ ເຈັດໜ່ວຍ. ອັນນີ້ໜ່ວຍໜຶ່ງບໍ່ ເຂົາເຈົ້າເຮັດກ້ອນໜຶ່ງນີ້ ໜ່ວຍລະ ຄັກຢູ່ເນາະ ໝາກມ່ວງນະ. ເຮືອເຂົາເຈົ້າຫາປາ ງາມເບິ່ງເນາະ. ເບື້ອງນັ້ນເຮືອລາດຕະເວນຝັ່ງໄທ. ຜູ້ສາວຍັງຖ່າຍຮູບ ຜູ້ສາວມົ້ງ. ໂອ້ ຮ້ອນ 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 ກິນເຂົ້າຕໍ່ກ່ອນ. ແຊບເລີຍ ອີ່ມເຂົ້າເລີຍລະ. ດຽວຈັກໜ້ອຍຈຶ່ງບັນທຶກຕໍ່ເນາະ.